ສະບາຍດີພີ່ນ້ອງ ສະບາຍດີເບິດສູ່ຜູ້ສູ່ຄົນ. ພໍ້ກັນຕອນທ່ຽງເນາະ ມາເລາະຕະຫຼາດພີ່ນ້ອງເອີຍ. ໂລແນວໃດ? ເອົາໂລໜຶ່ງ. ເອົາແຕ່ປາ. ສະບາຍດີພີ່ນ້ອງ ກັບມາແຕ່ໃນເມືອງ ອັນໄດ້ຫົວອາຫານມາຝາກເດັກນ້ອຍ. ຮະ? ຫົວອາຫານນົກອຽງພີ່ນ້ອງ ເພິ່ນລ້ຽງນົກອຽງ ກໍເລີຍເພິ່ນວ່າຊື້ໃຫ້ເຮົາແດ່ເດີ ເພິ່ນວ່າ. ໄດ້ມາ ໄດ້ມາໄປປາກຊ່ອງກໍໄດ້ ວ່າຊິໄປຊື້ເຂົ້າປຸ້ນມາກິນຄັກໆກໍບໍ່ມີ ໄດ້ເຂົ້າປຸ້ນເປົ່າມາຕຳ. ກໍຊິເຮັດນ້ຳ ຍັງບໍ່ວ່າງເຮັດ ແຊ່ຕູ້ໄວ້ແດ່ ໄດ້ຄິວວ່າງໄປຊື້ເອົາ. ເຮົາມາຫາລູກແທນປີຫາລົດໄຖ. ໄດ້ຫຍັງນີ້ແຫຼະພີ່ນ້ອງ ໄດ້ໝາກອັນນີ້ມາຝາກເດັກໆນຳ. ໄດ້ຊີ້ນໝູ ຊີ້ນງົວ ໂອ້ຍ ມາ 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 ອາຫານການກິນວັນນີ້ ເປັນແນວໃດ? ບໍ່ໄດ້ຊິມ. ຊິໂລດ ໄດ້ປາທູ ໄດ້ຫຍັງລະພີ່ນ້ອງ? ໄດ້ປາທູ ໄດ້ໝຶກ ໄດ້ເນື້ອບໍ່? ບໍ່ມີໝຶກລະ ມີແຕ່ເນື້ອໝູກັບເນື້ອງົວ. ຊື້ມາໄວ້ ກໍບໍ່ໄດ້ປະຢັດດອກ ພໍ່ລຸງເອີຍ ຊື້ກິນຍາມເຮັດວຽກງານ. ມື້ນີ້ກໍຊື້ເຄື່ອງໃນໄກ່ ແລ້ວກໍແໜມ ຊື້ມາໄວ້ໃນຕູ້. ເລີຍວ່າປະຢັດ ປະຢັດ ກັນຊິບໍ່ມີແນວກິນ. ເພື່ອອັນ ລູກພີ່ເຮົາຄືກັດແຫຼະພຸ້ນ ແກະໃຫ້ລູກພີ່ນະ. ຂຶ້ນແລ້ວນະ. ຂຶ້ນດີໆ ຂອບຄຸນຄັບກ່ອນ ຂອບຄຸນຄັບກ່ອນ ສັ່ງຂອງມາແຕ່ໄທ. ອັນນີ້ຊິເປັນຄຣີມທາຄັນ ມັນເປື້ອນລູກ ຈັກຊິໄດ້ບໍ່ໄດ້ ຈັກຊິໃຊ້ໄດ້ບໍ່ໃຊ້ໄດ້ ມາເບິ່ງນຳກັນພີ່ນ້ອງ. ມັນເປື້ອນ. ຂາດທຸນເນາະ ມັນທົ່ວຂາດຕະຫຼາດຢູ່. ບໍ່ມີແຕ່ໝາກຖົ່ວ ລືມໝາກເລັ່ນມາໃສ່ຕຳ. ອີຫຍັງລູກ ອີຫຍັງ ຍົກພຸ້ນ ໂອ້ ແນວຕິດກະນັ້ນ ດຽວໄປໄຂໄວ້ ເທື່ອມັນບໍ່ມີກໍພໍໄດ້ຕິດໜ້າຜາກ ແນວຕິດໜ້າຜາກນີ້ ເຫັນບໍ່ນີ້? ແນວຕິດໜ້າຜາກ ເອີ ແນວຕິດໜ້າຜາກຂອງຫຳ ເຮົາເປັນໄຂ້ກໍຕິດ ເອົາໄປໃຫ້ແມ່ໄວ້ໄປ ໄວ້ໃຫ້ຫຳ. ແນວທາຄັນນະ ດີຄັນ ດີເດ້ຢານີ້ນະ ເອົາໄວ້ໃຫ້ແມ່ນະ. ຢາຈີນ ເປັນຢາຈີນທີ່ວ່າເປັນຄັນເປັນຜື່ນເປັນຫຍັງພີ່ນ້ອງ ທາໄປແລ້ວຄາວດຽວມັນເຫັນຜົນໂລດ. ແມ່ນ ດຽວນີ້ຢູ່ໄທກໍມີຂາຍແລ້ວ. ເຫັນ ຢູ່ໄທມັນກໍເຂົ້າໄປຕະຫຼາດໄທແລ້ວ ຕະຫຼາດແລ້ວ ເພາະວ່າ ນີ້ເປັນຢາແບບນີ້ພີ່ນ້ອງ ຫຼືວ່ານຳຄັນກັດຕີນກັດເທົ້າ ຫຼືວ່າອັນເປັນຜື່ນຄັນຕາມຕົນຕາມໂຕ ແພ້ນັ້ນແພ້ນີ້ ສາມາດທາໄດ້. ນີ້ບາງຄຳນີ້ຜິວບາງໆກໍທາໄດ້. ອັນນີ້ບໍ່ໄດ້ຣີວິວໃຫ້ເຂົາ ແຕ່ວ່າເຮົາໃຊ້ແລ້ວເຮົາດີ ເຮົາເຫັນຜົນແລ້ວບອກຕໍ່. ຜູ້ໃດຢາກຊື້ກໍຍີ່ຫໍ້ນີ້ເດີ ບອກຕໍ່. ລາຄາກໍບໍ່ໄດ້ແພງເນາະຈ້າ 100 ກວ່າບາດ. ອ່ານບໍ່ເປັນດອກ ຈັກພາສາຫຍັງ. ໄດ້ຫ້າຫຼອດບໍ? ຫ້າຫຼອດ ກັນໄວ້ແບບວ່ານ້ຳກັດນ້ຳຫຍັງ ໃຊ້ໄດ້ ໃຊ້ໄດ້ດົນເຕີບຢູ່. ແຕ່ວ່າກະທາກະພະຍາຍາມທາບາງໆ ຖ້າແບບວ່າຄັນແຮງກະຈັ່ງທາອັນຊິໜາໆແດ່ຫັ້ນນະ ແຕ່ວ່າເປັນຜື່ນຊື່ໆ ທາບາງໆເອົາກໍໄດ້. ໄດ້ເນື້ອພີ່ນ້ອງ ເບິດກະເບິດໄປຫຼາຍເຕີບຢູ່ພີ່ນ້ອງເອີຍ ເພາະວ່າເນື້ອທາງລາວເຮົາກະໂລລະ 200. ນີ້ກໍບັກຫຼານ ບໍ່ຫຼິ້ນລູກ ບໍ່ຫຼິ້ນ ເອົາໄປໄວ້ໄດ້ ເອົາຕູ້ໄປ ເອົາໄວ້ຕູ້ໄປ. ແຕງ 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 ຕາຫອມກໍຊື້ມາ ກໍຊື້ມາ ໄວ້ຕຳ ຕຳ ປຸງມັນ ໃຫ້ໃສ່ຣີໂມດ ຣີໂມດມາແຕ່ໄທ ເອົາໄປໃຫ້ແມ່ແກະເບິ່ງຣີໂມດເບິ່ງດູ. ສັ່ງມາແຕ່ໄທກໍໄດ້ນະ ແຕ່ໄທກໍ ສັ່ງຈາກລາຊາດ້າ ເອົາໄປໃຫ້ແມ່ ເອົາໄປໃຫ້ແມ່. ບໍ່ມີ ມັນເບິດແລ້ວ ເບິດແລ້ວ ເບິດແລ້ວ ເອົາໄປໃຫ້ແມ່ແກະແລ້ວ ໃຫ້ແມ່ແກະ. ຍັງມາຖາມໃໝ່ ເບິດແລ້ວບໍ່ ເພິ່ນວ່ານະ. ຣີໂມດແຕກກໍເລີຍ ຣີໂມດທີວີ ປຸ່ມແນວກົດມັນຕາຍ ປຸ່ມແນວຂ້າງ. ຈະໄດ້ກໍຍັງໄຄເນາະ ເອີ ໃຫ້ຜູ້ເຖົ້າບໍ່ເຫງົາ ຈະເບິ່ງລະຄອນທີວີ ໄວລຸ້ນເຮົາບໍ່ເບິ່ງກໍໄດ້ ໃຊ້ໄດ້ຢູ່. ລຸ້ນດຽວກັນຕິ? ແຕ່ຕົວນັ້ນຊິໃຫຍ່ກວ່າ ແຕ່ເຂົາວ່າໃຊ້ໄດ້. ໃຊ້ຖ່ານມັນນະ ຖ່ານເກົ່າມັນນະ. ຖ່ານເກົ່າຢູ່ໃສລະ ເຮົາບໍ່ໄດ້ຊື້ມາ. ຫິວເຂົ້າພີ່ນ້ອງເອີຍ ມາແຕ່ໃນເມືອງ ແກງເຫັດປວກໄກ່ນ້ອຍ ນີ້ໆ ໃສ່ເຫັດລະໂງກ ກ່ອນລຸຍລົກກ້າພີ່ນ້ອງເອີຍ. ສຸບໝາກເຂືອ. ຄົນໜຶ່ງທີ່ມັກກິນສຸບໝາກເຂືອ. ຊິງໄປນຳເມືອງກັບມາພີ່ນ້ອງເອີຍ ຫິວເຂົ້າແຮງ. ໄປກະດຳແຊວໆ ດຳນາ ຝົນກະຢຸດຕົກ. ຕົກບໍ່ແຮງ. ນ້ຳກໍເລີ່ມແຫ້ງແລ້ວ. ນ້ຳບໍ່ທັນລົງບໍ່?